ຕອນນີ້ກໍເຂົ້າມາເບິ່ງຂ້າງໃນເນາະ ອັນນີ້ຄືສິມ ສິມເກົ່າສະໄໝໂບລານເນາະ ສະໄໝບູຮານພຸ້ນລະ ພໍດີວ່າຫຼາຍຮ້ອຍປີມັນກໍຊຸດໂຊມໄປຕາມການເວລາ ເພິ່ນ ພະອາຈານໃຫຍ່ວັດຄຳເພິ່ນກໍໄດ້ມາບູລະນະ ອັນນີ້ສະແດງວ່າເຮົາໄດ້ມາຮ່ວມສ້າງສິມເກົ່າໂບລານເນາະ. ສາມາດເອົາໄວ້ເປັນບ່ອນລົງອຸໂບສົດ ຫຼືວ່າສວດປາຕິໂມກ ລົງປາຕິໂມກ ບວດພະ ຫຼືວ່າສວດມົນພາວະນານັ້ນແຫຼະເນາະ ກໍຖືວ່າອະນຸໂມທະນາສາທຸບຸນນຳພໍ່ແມ່ຄູບາອາຈານໄດ້ຊ່ວຍສ້າງສາວັດວາພະພຸດທະສາສະໜາໃຫ້ຈະເລີນຮຸ່ງເຮືອງ ຂໍໃຫ້ພໍ່ແມ່ຄູບາອາຈານມີທາດຂັນແຂງແຮງ ຂໍໃຫ້ພໍ່ແມ່ຄູບາອາຈານຈະເລີນໃນສິນໃນທຳ ແລະ ອອກຕົນຍາດໂຍມກໍຄືກັນ ຂໍໃຫ້ໂຊກດີລ່ຳລວຍ ມີໂຊກມີລາບ ສຸຂະພາບແຂງແຮງ ໂຊກດີເປັນເສດຖີບຸນ ເສດຖີກຸສົນ ເສດຖີປັດຈຸປັດໄຈທຸກຄົນທຸກທ່ານເດີ ຈະເລີນພອນ. ມື້ນີ້ກໍອະນຸໂມທະນາສາທຸບຸນກັບຄະນະສາຍບຸນສາຍຍາດຕິທຳ ໄດ້ມາຮ່ວມອຸໂປໂມທະນາ ຖວາຍພັດຕາ ຊ່ວຍພະອາຈານໃຫຍ່ວັນຄຳ ຢູ່ວັດໂພນສະອາດ ບ້ານໂພນສະອາດ ນະຄອນຫຼວງວຽງຈັນນີ້ແຫຼະເນາະ ໄດ້ຕໍ່ຍອດທັງໝົດທັງມວນກໍຄື 80 ລ້ານກີບເດີແມ່ອອກເດີ. ເອົາ ສາທຸພ້ອມກັນ ເອົາ ໜຶ່ງ ສອງ ສາມ ສາທຸ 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 ອະນຸໂມທາມິ. ປິ່ນໜ້າໄປທາງໂນ້ນ. ມື້ນີ້ກໍຂອບມົກຂອບໃຈພໍ່ແມ່ຄູບາອາຈານ ໂດຍສະເພາະພະອາຈານໃຫຍ່ສີທົນເນາະ ເພິ່ນໄດ້ເມດຕາ ໄດ້